ເອົາຫຍັງມາໃຫ້ບາດນີ້? ເອົາ ເຈົ້າຊິມີເງິນຈ່າຍໃຫ້ເພິ່ນຢູ່ບໍ່ແມ່? ບໍ່ແລ້ວລູກ ຂ້ອຍບໍ່ມີໃດ. ຈັ່ງໃດສະບາດດີແມ່? ເປັນໂທດ. ໂອ້ ມາສົ່ງເຄື່ອງບໍ່? ບໍ່ ຄັນບໍ່ມີເງິນຈ່າຍເຮັດຈັ່ງໃດຊະ? ຮະ? ຄົນເຖົ້າກໍເອົາບໍ່? ຄັນບໍ່ມີເງິນຈ່າຍນີ້ ໃຫ້ນີ້ເອົາບໍ່? ເອົາໃຫ້ ເອົາ ໂດຍ ເອົາແບບບໍ່ໄດ້ເສຍເງິນນີ້ໄດ໋. ເອົາຫັ້ນແຫຼະ ບໍ່ໄດ້ ເອົາເນາະ ເສຍເງິນເນາະ. ຄັນເສຍເງິນແລ້ວບໍ່ເອົາ. ບໍ່ ບໍ່ເອົາລູກ ບໍ່ເອົາ. ໂດຍ ຫຍັງເນາະບາດນີ້ ຊິໄຂແມ່ຕູ້ເບິ່ງກ່ອນ. ໂດຍ ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ພີ່ນ້ອງເອີຍເນາະ. ພົບພໍ້ກັບບ່າວພາມີອີກແລ້ວ ປ້າລຸງເອີຍ. ເອົາ ພົບພໍ້ມື້ນີ້ພີ່ນ້ອງເອີຍ ມາລີເປີດຄລິບຢູ່ສວນຜັກພີ້ແຫຼະເນາະ ພີ່ນ້ອງເນາະ. ໂດຍ ເຊິ່ງວ່າມາມື້ນີ້ພີ່ນ້ອງເອີຍ ຕື່ນເຕັ້ນເນາະພີ່ນ້ອງ ແລ້ວກະດີໃຈແຮງປ້າລຸງເອີຍ. ບໍ່ຄິດວ່າຊິເປັນມື້ຂອງເຮົາໃນມື້ນີ້ພີ່ນ້ອງເອີຍ. ບ່າວພາມີບໍ່ຄິດບໍ່ຝັນເນາະພີ່ນ້ອງວ່າ ໃນຊີວິດຄັ້ງໜຶ່ງຂອງບ່າວພາມີກະຊິມີມື້ນີ້ນຳເພິ່ນເນາະ. ໂດຍ ເຊິ່ງວ່າມື້ນີ້ບ່າວພາມີໄດ້ຮັບຂ່າວດີພີ່ນ້ອງເອີຍ ໄດ້ຮັບຂ່າວດີຈາກແມ່ໃຈດີເນາະ ຢູ່ທາງຕ່າງປະເທດພຸ້ນແຫຼະພີ່ນ້ອງເອີຍ. ເພິ່ນໄດ້ມອບຂອງຂວັນໃຫ້ບ່າວພາມີສອງຊິ້ນພີ່ນ້ອງເອີຍ. ແຕ່ບ່າວພາມີກໍຢາກໃຫ້ FC ລຸ້ນເບິ່ງເນາະວ່າ ສິ່ງຂອງທີ່ວ່າແມ່ໃຈດີທ່ານນີ້ເພິ່ນຊື້ໃຫ້ບ່າວພາມີພີ່ນ້ອງເອີຍ ຄືຫຍັງເນາະ. ແລະບ່າວພາມີກໍຊິໄປເຊີໄພທາງແມ່ຕູ້ນຳພີ່ນ້ອງເອີຍ. ຕອນນີ້ແມ່ຕູ້ເພິ່ນຢູ່ໃນເຮືອນເນາະພີ່ນ້ອງ ເພິ່ນຍັງກວາດເຮືອນຢູ່. ເຮົາມາລັກເປີດຄລິບຢູ່ນອກ ວ່າສິ່ງຂອງສິ່ງນີ້ແມ່ຕູ້ຊິດີໃຈສ່ຳໃດເນາະ ທີ່ວ່າເຫັນຫຼານໄດ້ສິ່ງຂອງສິ່ງທີ່ບໍ່ເຄີຍໄດ້ພີ່ນ້ອງເອີຍ. ໂດຍ ແລ້ວເຮົາຊິໄປຖາມຄວາມຮູ້ສຶກແມ່ຕູ້ເພິ່ນ ເພາະວ່າຕອນນີ້ບ່າວພາມີກໍຢາກໃຫ້ພີ່ໃຫ້ນ້ອງ ໃຫ້ແມ່ປ້າພໍ່ລຸງລຸ້ນນຳເນາະພີ່ນ້ອງ ວ່າແມ່ໃຈດີທ່ານນີ້ເພິ່ນຊື້ຫຍັງໃຫ້ບ່າວພາມີ. ຕອນນີ້ເຮົາກຳລັງຖ້າເພິ່ນມາພີ່ນ້ອງເອີຍ ແລ້ວກະຊິບໍ່ບອກແມ່ຕູ້ເນາະ ຊິໄປເຊີໄພເພິ່ນພີ່ນ້ອງເອີຍ ເພາະວ່າຕອນນີ້ເຮົາຍັງຖ້າເພິ່ນມາຢູ່ເນາະ. ໂດຍ ຈັ່ງໃດບ່າວພາມີກໍຂອບບຸນຂອບຄຸນແມ່ຫຼາຍໆເດີແມ່ເອີຍ ທີ່ເຈົ້າໄດ້ຊົດຊ່ອຍລູກເຂົ້າມາເນາະ. ຂໍໃຫ້ແມ່ຢູ່ດີມີແຮງ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານເດີແມ່ເອີຍ. ຂໍໃຫ້ແມ່ສຸຂະພາບແຂງແຮງ ພ້ອມທັງຄອບຄົວແມ່ເນາະ ເຮັດທຸລະກິດການງານກໍຂໍໃຫ້ຂຶ້ນໃຫ້ເກີນ ໃຫ້ເຈົ້າລ່ຳເຈົ້າລວຍກວ່າເກົ່າແມ່ເອີຍ. ທັງແມ່ເຮັດທຸລະກິດການງານລູກຫຼານເນາະ ແມ່ກໍຂໍໃຫ້ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານເດີແມ່ເອີຍ. ຖ້າຄັ້ງໜຶ່ງເນາະ ບຸນຮອດຍອດເຖິງ ລູກກໍຢາກໃຫ້ແມ່ຂ້າມມາຫາພວກລູກເນາະ ຫຼືວ່າລູກກໍຢາກເຫັນແມ່ ທີ່ວ່າແມ່ໃຈບຸນໃຈກຸສົນໄດ້ຊົດຊ່ອຍລູກເນາະ ແລະກະພ້ອມດ້ວຍຄອບຄົວ ລູກກະດີໃຈຫຼາຍ ແລະກະຕື່ນຕັນໃຈຫຼາຍ ເພາະວ່າໃນຊີວິດກະບໍ່ເຄີຍໄດ້ສິ່ງນີ້ເນາະ. ໂດຍ ໄປພີ່ນ້ອງເອີຍເນາະ ຕອນນີ້ບ່າວພາມີກະຕື່ນເຕັ້ນແຮງພີ່ນ້ອງເອີຍ. ຊິຖ້າທາງເພິ່ນມາສົ່ງເຄື່ອງ ແລ້ວເຮົາຊິໄປຫາທາງແມ່ຕູ້ກ່ອນເນາະພີ່ນ້ອງ. ຕອນນີ້ເພິ່ນປັດອັນນ່າຢູ່ເຮືອນ ໃນເຮືອນພຸ້ນແຫຼະພີ່ນ້ອງ ແຕ່ເຮົາຊິບໍ່ຟ້າວບອກເພິ່ນເນາະວ່າ ບ່າວພາມີໄດ້ຫຍັງມາເຊີໄພເພິ່ນ ແລະບ່າວພາມີກໍເຊີໄພ FC ນຳພີ່ນ້ອງເອີຍເນາະ. ຕອນນີ້ທາງແມ່ຕູ້ເພິ່ນປັດຢູ່ພີ່ນ້ອງເອີຍ ເພິ່ນເປີດເພງແດ່ເນາະ ບ່າວພາມີກໍເລີຍວ່າເວົ້າໃກ້ໄມພີ່ນ້ອງ. ເພິ່ນມາແຕ່ເສຍຫຍ້າພີ່ນ້ອງເອີຍ ຢູ່ດິນບ່າວພາມີຕອນທີ່ຜູ້ໃຫຍ່ຊື້ໃຫ້ຫັ້ນເນາະ. ດຽວເຮົາຊິໄປທັກທາຍແມ່ຕູ້ກ່ອນ. ມາດຸມາໝັ່ນແທ້ເດ້ເນາະ ຜູ້ສາວສ່ຳນ້ອຍນີ້. ຕອນນີ້ເພິ່ນກໍປັດຢູ່ພີ່ນ້ອງເອີຍເນາະ. ໂອ້ ແບບສຽນໄມ້ໃບຫຍ້າມີເລັກໆນ້ອຍໆບໍ່ໄດ້ເນາະ. ປິວໃສ່ ປິວໃສ່. ໂດຍ ສະບາຍດີເດີແມ່ເດີ. ສະບາຍດີ. ໂດຍ ປ້າ ເຫື່ອໄຫຼໄຂ່ຍ້ອຍ ເຂົາ ມາແຕ່ລົກຫຍ້າ ມາແຕ່ລົກຫຍ້າ. ປະມານບ່າຍ 1 ໂມງນີ້ແຫຼະ ຝົນຕົກຄ່ຳ. ບ່າຍ 1 ໂມງ ປົບຝົນບໍ່? ປົບຝົນ. ຊາວແຫຼມໄປເອົາ. ໂອ້ ເບິ່ງພີ່ນ້ອງເອີຍ ປັດເດີ່ນ. ແມ່ນ ມັນຕ້ອງມີແນວຈົກໃສ່ ແນວຫຼົ່ນໃສ່ ປັດເດີ່ນ ກວາດເດີ່ນ ເພາະວ່າຝົນຕົກພີ່ນ້ອງເອີຍ. ເຮົາກໍລ້າງແດ່ເທື່ອໜຶ່ງແລ້ວເນາະ. ບໍ່ເມື່ອຍບໍ່? ຄືດຸຄືໝັ່ນແທ້. ບໍ່ໄດ້ລູກ ບໍ່ໄດ້ເມື່ອຍ. ບໍ່ໄດ້ເມື່ອຍ. ແມ່ນ ພໍເຮັດໄດ້ຢູ່. ເສຍຮອດໃສລະຫຍ້າເຈົ້າຫາແມ່? ມັນຮອດປ່າກ້ວຍ ຮອດກ້ວຍແລ້ວ. ຮອດກ້ວຍແລ້ວ. ແມ່ນ. ຄືໄວແທ້ ເສຍສອງມື້ໜຶ່ງ. ມັນສອງມື້ ມື້ເຄິ່ງຫັ້ນແຫຼະ. ມື້ເຄິ່ງ. ມື້ນີ້ກໍເຄິ່ງມື້. ຝົນຕົກຕິ? ຝົນຕົກຄ່ຳ. ກໍບໍ່ໄດ້ພັກເລີຍລະ. ພີ່ນ້ອງເອີຍເນາະ ຫຼານອັນລາດຊີມັງໃຫ້ ບໍ່ມີຫຍ້າລົກ ແລະກວາດໜ້າບ້ານບັດນີ້. ໂອ້ ບໍ່ມີແຫຼະຫຍ້າ ບໍ່ມີຫຍ້າ ກວາດໜ້າບ້ານຫຼິ້ນ. ແມ່ນ ບໍ່ຫຼິ້ນແລ້ວ ກວາດໃຫ້ມັນແປງ ກວາດແທ້ນີ້ແຫຼະເນາະ. ໂອ້ ເບິ່ງພີ່ນ້ອງເອີຍ ແມ່ຕູ້ຫະ ມື້ອື່ນເຈົ້າຊິມາອີກບໍ່ແມ່? ໄປສວນຕົວນັ້ນແຫຼະ. ໄປສວນພຸ້ນບໍ່? ແມ່ນ. ລາຕີໄປປ່ອຍຢູ່ສວນ. ລູກຫຼານບໍ່ໃຫ້ໄປ ແຕ່ໃຈຢາກໄປເອງ. ໂດຍ. ຢູ່ໃນເຮືອນກໍມາເໝາະ. ອ້າວ ປ້າລຸງເອີຍເນາະ ຂໍໃຫ້ແມ່ຕູ້ໄດ້ມາຢູ່ເຮືອນ. ຫຼາຍທ່ານກໍຖາມມາຢູ່ວ່າ ແມ່ຕູ້ຄືບໍ່ມານອນວ່າ ເຮືອນບໍ່ທັນຂຶ້ນພີ່ນ້ອງ ແລະບໍ່ຢາກໃຫ້ເພິ່ນມານອນໃນຕູບ ມັນຕາກຝົນນຳເຮົາເນາະ ເພາະວ່າເວລາຝົນຕົກແລ້ວບໍ່ຢາກໃຫ້ລາວຫຸບຫອບພີ່ນ້ອງເອີຍ. ເອົາໃຫ້ແລ້ວຈັ່ງມານອນເນາະແມ່ຕູ້ເນາະ. ໂດຍລູກ. ອ້າວ ຖ້າກ່ອນເດີ ຈັ່ງໃດກໍຢູ່ດີມີແຮງ. ກິນເຂົ້າແລ້ວບໍ່ແມ່? ກິນແລ້ວ. ລາຕີປີ້ງຊີ້ນໃຫ້. ເບິ່ງແດ່ ລາຕີປີ້ງຊີ້ນໃຫ້ກິນພີ່ນ້ອງເອີຍ. ໄດ້ກິນຊີ້ນແລ້ວຈັ່ງປັບປຸບປັບນີ້ເນາະ. ເບິ່ງພີ່ນ້ອງ ທຳຄວາມສະອາດ ບໍ່ໃຫ້ມາພັດເຈັບຫຼັງປວດແອວ ປ້າລຸງເອີຍເນາະ. ແມ່ຕູ້ໃຜເປັນແດ່ ໃຜເປັນແດ່ ແມ່ໆ FC ຄອມເມັນບອກບ່າວພາມີແດ່ເດີ. ໃຫ້ຢູ່ເຮືອນກະຢູ່ບໍ່ໄດ້ ເພິ່ນວ່າພີ່ນ້ອງເອີຍ. ຢູ່ບໍ່ໄດ້ແລ້ວ ບໍ່ໄດ້ເໜັງບໍ່ໄດ້ຕີງ. ໂດຍ ນີ້ແຫຼະ ຫຼານຊາຍລາດຊີມັງເບິດແລ້ວ ບໍ່ມີຫຍ້າພີ່ນ້ອງເອີຍ ບໍ່ມີຫຍ້າແຫຼະ ເອົາກັບເສດຂີ້ຊາຍເນາະ ມັນກໍຈະມີແດ່ພີ່ນ້ອງເອີຍ ເພາະວ່າເວລາຝົນຕົກແລ້ວມັນກໍຈະໄຫຼແຖວນີ້ແຫຼະພີ່ນ້ອງເອີຍ ເລັກໆນ້ອຍໆ ກໍກວາດເນາະ. ເພາະວ່າໃຫ້ມີຫຍ້ານະບໍ່ມີພີ່ນ້ອງເອີຍ ເພາະວ່າເຮົາປູຊີມັງເບິດແລ້ວເນາະ. ມາແຕ່ເສຍຫຍ້າແມ່ຕູ້ບ່າວພາມີພີ່ນ້ອງເອີຍ. ຫຍ້າບໍ່ໝົດມື້ຊ້ຳ ຄົນຕັດເສຍ ຝົນ ຄົນມາ ໂອ້ ຄັນຊັ້ນກໍຢູ່ເທົ່າດຽວນີ້ກໍຈັກວ່າ ໂດຍ ຂາຍນັ້ນ ເຈົ້າໄດ້ເຄິ່ງໜຶ່ງ ແລະເນາະ. ນີ້ກະແມ່ຕູ້ກໍອອກຊ່ອຍເຮົາ 2000 ຜູ້ໃດພີ່ນ້ອງເອີຍ. 2000 ບາດ ເພາະວ່າເຮົາວ່າເຈົ້າກໍອອກຊ່ອຍເຮົາ 2000 ເຮົາວ່າ. ເທົ່ານັ້ນແຫຼະລູກ ແມ່ກໍມີເທົ່ານັ້ນ. ອັນນັ້ນກໍບໍ່ຢາກໃຊ້ແຂ້ວໂຮມເກັບໄວ້ວ່າ. ໂດຍ. ເອີຍ ລູກບໍ່ພໍກໍແມ່ຊິຊ່ອຍຕາມມັນແຂ້ວນະ. ແຂ້ວບໍ່ມີແລ້ວ. ເອົາໄວ້ທີຫຼັງແຂ້ວນີ້ ເອົາໄວ້ທີຫຼັງ. ແມ່ນ. ທາງລຸ່ມນະມີຮອດບໍ່? ທາງລຸ່ມນະມີຮອດຫົກ ຫົກເຫຼັ້ມ ແລ້ວກໍກິນທາງນີ້ ທາງລຸ່ມມີເນາະ ທາງເທິງບໍ່ມີ ຕົວນີ້ກໍທຸບລົງ ຄັນກິນບໍ່ລະວັງຮອດຜູ້ດັງພີ້. ເອີ ບໍ່ມີແຂ້ວ ກິນໄດ້ກະ ເພາະມັນໂຕເທິງນີ້ງັບລົງເດ້. ເອີ ມັນກໍຮອດພີ້ແລ້ວບັດນີ້ ກິນລະວັງໄວ້ຊື່ລູກ. ເອີ ແຂ້ວບໍ່ມີແລ້ວພີ່ນ້ອງ. ໄດ້ຖາມຫຼານສາວຢູ່ບໍ່ວ່າເທົ່າໃດໃສ່ແຂ້ວ? ເພິ່ນ 5000 ເພິ່ນວ່າ. 5000 ບໍ່ແມ່? ໂດຍ. 5000 ນີ້ໄດ້ຈັກເຫຼັ້ມ? ຈັກ ບໍ່ໄດ້ຖາມຄັກແນ່ນີ້ກໍໄດ້. ເອີ 5000 ບາດເນາະ. ແມ່ນ. ຫົວໄຫຼ່ໄຂ້ຍ້ອຍ ມາເຊັດເຫື່ອກ່ອນ ຍັງບໍ່ທັນອາບນ້ຳ ມາແຕ່ສວນ. ເອີ ຈູດແລ້ວມື້ເຊົ້ານີ້ໄດ້ຫົກຄຸ ແລ້ວກະເມື່ອກີ້ນີ້ພົ່ນທັນຊະ ບໍ່ທັນຮຸບຊະ. ໂດຍ. ມື້ອື່ນຊິໄປປີ້ນອັນນັ້ນແຫຼະ ລົກຫຍ້າພ້ອມ ບໍ່ເຊົ້າບໍ່ໄດ້ລົກຫຍ້າ. ຝົນຕົກ ເປັນຈັ່ງໃດ ເຫັນລວດຊີມັງເບິດແລ້ວ ບໍ່ໄດ້ຄິດຮອດຫຍ້າບໍ່? ບໍ່ແລ້ວລູກ. ຮະ? ຢ້ານວ່າຄິດຮອດຫຍ້າ ຢາກລົກຫຍ້າ ຕົງນັ້ນອີກນີ້. ຮະ? ຂ້ອຍເກັບມັນນັ້ນແຫຼະ ມັນເກີດມາ. ຊິຫາລົກແຖວສວນຜັກຫັ້ນເນາະ. ແມ່ນ. ເອີ ບັດນີ້ຫັ້ນບໍ່ມີຫຍ້າແລ້ວຂ້າງເຮືອນນີ້ ເພາະວ່າ ລວດຊີມັງເລີຍເດ້. ປູນເລີຍເດ້ເນາະ. ແມ່ນ ລວດປູນແຫຼະພີ່ນ້ອງເອີຍ. ແຖວນັ້ນແຫຼະລູກ. ໂດຍ ກັບຕົວນັ້ນແຫຼະ ຍັງບໍ່ແລ້ວຢູ່ນະ. ດີໃຈບໍ່ ໄດ້ລວດຊີມັງ ລວດປູນແຫຼະ? ດີໃຈ. ໂດຍລູກ. ແຫຼະເນາະ ເພາະວ່າຢາກໃຫ້ແມ່ຕູ້ມີຄວາມສຸກພີ່ນ້ອງ. ລວດຊີມັງແລ້ວກໍບໍ່ໄດ້ງົມຫຍ້າເນາະ. ງົມແຖວນັ້ນແຫຼະ ແຖວຜັກມັນນັ້ນແຫຼະ. ງົມແຖວສວນຜັກເນາະ. ໂດຍ. ນີ້ພີ່ນ້ອງເອີຍ ທາງຜູ້ໂຊນທາງສວນຜັກ ຜູ້ກໍຊິເຮັດເປັນ ຜັກບົວມັນນັ້ນລູກ ໝາກໝີ່ ໝາກ ຊິປູກເປັນລະບຽບພີ່ນ້ອງເອີຍ ບໍ່ໃຫ້ມັນລະໂຍງລະເຢງເນາະ. ແມ່ນ. ອັນນີ້ບ່າວພາມີຫາກະເຮັດຄືນນີ້ພີ່ນ້ອງເອີຍ. ຢ່າປູກຫຍັງນະລູກ. ປູກຜັກທີ່ວ່າກິນໄດ້. ໂດຍ ມາເສຍຫຍ້າ ຫຼົກຫຍ້າພີ່ນ້ອງເອີຍ. ກວາດແລ້ວບໍ່ຢູ່ເທິງຫະ? ກວາດແລ້ວແຫຼະ. ແລ້ວແຫຼະ. ໂດຍ. ທາງໃນກວາດແລ້ວແລ້ວ. ເອົາເນາະ ເຮັດໄປພີ່ນ້ອງເອີຍ. ພໍມັນເອັນຍືດຍັງນີ້ນະ. ເອັນຍືດເນາະ. ແມ່ນ. ພໍໄດ້ເອັນຍືດ. ຄັນເຮົາບໍ່ເຮັດເພິ່ນໜັກ ເຂົາຫົດແລ້ວກໍເຈັບໄດ໋ ໜັກໄດ໋. ໜັກບໍ່? ອັນນີ້ເຮັດນະເບົາແດ່ ກໍຕອນເຂົາເຈົ້າຕື່ນເຊົ້າມາກໍເບົາ. ຄືເວລາເຮັດວຽກແລ້ວຕື່ນມາແລ້ວເບົາບໍ່? ເບົາ. ໂອ້. ຄັນບໍ່ໄດ້ເຮັດວຽກກໍເຮັດແນວນີ້ ແນວນີ້ ແຂ້ງຂາກໍໄກວໄປໄກວມາ. ຕື່ນມາແລ້ວຕ້ອງອອກກຳລັງກາຍບໍ່ແມ່? ແມ່ນ. ອອກກຳລັງກາຍແບບ ແຕ່ບໍ່ໄດ້ແລ່ນຕິ? ບໍ່ແລ້ວ. ແລ່ນບໍ່ໄດ້ເນາະ. ແລ່ນ ໄກ່ລົງບໍ່ກ້າແລ່ນ. ແລ່ນບໍ່ໄດ້ຢ້ານໂຈນເນາະ. ອັນນັ້ນລະຈະວ່າຢ້ານ. ກໍເຮັດໃນເຮືອນນັ້ນແຫຼະລູກ. ກົ້ມແລ້ວເງີຍ ເງີຍແລ້ວກົ້ມບິດແລ້ວ ຂ້າງເບື້ອງນັ້ນເບື້ອງນີ້ ແບບນັ້ນແຫຼະ. ແມ່ນຫັ້ນແຫຼະເນາະ. ຄິດຮອດຍ່າຢູ່. ຄິດຮອດຍ່າ. ແມ່ນ. ໂອ້ ມາປະຍ່າ. ມາປະຍ່າ. ແມ່ນ. ສາເຫດມານີ້ເພາະຫຍັງ? ເພາະຝົນຕົກ. ຝົນຕົກ. ຝົນໄລ່. ສາເຫດມັນ ຝົນໄລ່. ໂດຍ. ຄັນເຮັດເທົ່າດຽວນີ້ຈະວ່າເຄິ່ງແລ້ວກໍບໍ່ຈັກ. ເສຍຫຍ້າ ຫຼົກຫຍ້າ ໄປໃໝ່ ມາໃໝ່. ໂດຍ. ຄັນວ່າບໍ່ເປັນເຈັບເປັນໄຂ້ຄືນນີ້ ກໍບໍ່ເປັນຫຍັງດອກວ່າ. ບໍ່ໄດ້ເມື່ອຍບໍ່ນອນກາງຄືນນະແມ່? ບໍ່ເດ້ລູກ ບໍ່ຊູເມື່ອຍປານໃດລະ. ໂດຍ. ກະຊິບໍ່ເມື່ອຍແທ້ໆ ມື້ນີ້ນະ ລາຕີບັງເອີນໄປຊື້ຊາຂຽວໃຫ້. ຊື້ຊາຂຽວ. ແມ່ນ. ແລະກິນອັນນັ້ນໂລດ ບໍ່ຮູ້ສຶກ. ເມົາຊາບໍ່ຈັກແມ່ຕູ້ນີ້ພີ່ນ້ອງເອີຍ. ບໍ່ແມ່ນບໍ່? ບໍ່ໄດ້ເມົາດອກ. ປົກກະຕິບໍ່ເຄີຍກິນໝົດກ່ອງຫັ້ນນະ ແຕ່ເຂົາຖອກລູກຫຼານຖອກໃຫ້. ໂດຍ. ບໍ່ເອົາຫຼາຍເລີຍ. ເວົ້າຫຍອກແມ່ຕູ້ເນາະພີ່ນ້ອງ. ຊາຂຽວທີ່ເປັນຜົງຫັ້ນແຫຼະພີ່ນ້ອງ ເພິ່ນນຳປັ່ນຫັ້ນບໍ່? ແມ່ນ. ກໍບໍ່ເຄີຍກິນໝົດອັນນັ້ນກະປຸກດອກລູກ. ຫາບັງເອີນມື້ນີ້ລະກິນຫັ້ນ. ໂດຍ. ເລີຍມັນແດດກໍບໍ່ໄດ້ຂຶ້ນເລີຍມື້ນີ້ໃດ. ອອກແລ້ວບໍ່ອັນເຮົານະແມ່? ໝາກບວບເຮົານະອອກແລ້ວ? ຍັງ. ຝົນຕົກມາແຮງເດ້ແຖວນັ້ນ ເພາະຂີ້ດິນຫຼາຍເດ້ລູກ. ມາຮອດພີ້ດຽວຈັ່ງຝົນຕົກແຮງ ເຕົາຖ່ານກໍແຮງ ລາຕີໂທຫາມາໃຫ້ ຊາວແອມ ແຮງ ຊັ້ນລົມກໍແຮງ. ໂດຍ. ຢູ່ຫັ້ນບໍ່ມີ. ອ້າວ ຖືວ່າລວດນີ້ກໍເບິດປະມານ 30,000 ກວ່າແມ່ເອີຍ. ອັນນີ້ນະ? ແມ່ນ 30,000 ກວ່າ. ທັງຄ່າມືບໍ່ລູກ ຫຼືແນວໃດ? ທັງຄ່າສ້າງ ທັງຄ່າຊື້ອຸປະກອນ ເປັນປູນ ເປັນແຮ່ ເປັນຊາຍ 36,000 ພຸ້ນບໍ? 36,000. ແມ່ນ ຖືວ່າເບິດຫຼາຍເຕີບຢູ່ແມ່ເອີຍ. ຄ່ອຍເປັນຄ່ອຍໄປແມ່ເອີຍ. ຖືວ່າກໍເບິດຫຼາຍເຕີບຢູ່ ກໍເກັບໂຮມຈົນແມ່ຕູ້ໄດ້ຕື່ມໃຫ້ພີ່ນ້ອງເອີຍ ຈັກຊິວ່າຈັ່ງໃດ. ມັນບໍ່ພໍ. ເງິນທີ່ວ່າເຈົ້າຕື່ມໃຫ້ເຮົາ 2,000 ຫັ້ນ ຄືມີໃບ 50 ບາດນຳ? ມີຫັ້ນແຫຼະລູກ. ເຈົ້າມາແຕ່ໃສ? ເອົາມາແຕ່ເຈົ້ານີ້ແຫຼະ. ມາແຕ່ເຮົາ? ແຕ່ໄດ້ 3 ປີຄືນຫຼັງ. 3 ປີ ແຕ່ໄປຮ້ອງເພງບໍ? ແມ່ນ ເງິນທີ່ຮ້ອງເພງ. ເງິນທີ່ຮ້ອງເພງເນາະພີ່ນ້ອງ. ບັດນີ້ບໍ່ໄດ້ແລ້ວ ບໍ່ໄດ້ເປັນນັກຮ້ອງແລ້ວບັດນີ້. ບໍ່ໄດ້ ບໍ່ໄດ້ ບໍ່ໄດ້ລູກ. ຄັນເປັນນັກຮ້ອງ ເພິ່ນຢ້ານເປັນຄືເກົ່າອີກພີ່ນ້ອງເອີຍເນາະ. ແມ່ນ ເຮົາກໍເລີຍບໍ່ໄປ ຢ້ານແມ່ຕູ້ຄິດຫຼາຍ ຢ້ານແມ່ຕູ້ໄຫ້ເນາະ. ອັນນີ້ແມ່ຕູ້ຍັງໄຫ້ແຫຼະພີ່ນ້ອງ. ແມ່ນ ເຮົາເລີຍບໍ່ໄປເນາະ. ບໍ່ໄປແລ້ວພີ່ນ້ອງເອີຍ. ຄັນໄປຫຼິ້ນໄປທ່ຽວ ບໍ່ພໍມີໄປຢູ່ເນາະ ແຕ່ວ່າໄປຮ້ອງເພງນີ້ມັນກໍຍາກແດ່ເນາະແມ່ເນາະ. ແມ່ນ ເຈົ້າບໍ່ໃຫ້ເຮົາໄປບໍ່ບັດນີ້ຫະ? ບໍ່ໄປດອກລູກ. ບໍ່ໄປ. ບໍ່ໄດ້ກໍຢ່າ. ບໍ່ໄດ້ກໍຢ່າ. ແມ່ນ ບໍ່ວ່າແລ້ວແຕ່ໄຫ້ ສະເພາະແຕ່ໄຫ້ ຢ່າຜູກຄໍຕາຍ ພຸ້ນແຫຼະ. ຜູກຄໍຕາຍ. ແມ່ນ. ອ້າວເນາະ ບໍ່ໄປແລ້ວພີ່ນ້ອງເອີຍ. ຫັ້ນແຫຼະເນາະ ຖືກຍາກເລີຍ. ມັນມາບ່ອນບັ້ນ ເຖິງບັ້ນເຖິງຄາວແລ້ວພີ່ນ້ອງເອີຍ. ເຮົາກໍຄ່ອຍເຮັດໄປແມ່ເອີຍ. ຄ່ອຍປອກໆແປກໆ. ແມ່ນ ພໍໄດ້ກິນຢູ່. ເງິນເດືອນນະພີ່ນ້ອງເອີຍເນາະ ເດືອນໄດ້ 5 6 7 ພັນ ໃຫ້ຄິດວ່າແຕ່ຕໍ່ເດືອນພີ່ນ້ອງ. ບັດນີ້ຫັ້ນຕ້ອງ ບ່າວພາມີຫັ້ນຍັງມີພາລະໄດ໋ພີ່ນ້ອງ ຄືດິນນີ້ເຮົາກໍຜ່ອນ ຜ່ອນນີ້ເດືອນໜຶ່ງ 4000 ກວ່າພີ່ນ້ອງເນາະ. ໂດຍ ແຕ່ເຮົາຕ້ອງຈ່າຍເພິ່ນທຸກເດືອນ. ແມ່ນ ແມ່ນ ຄືສົມມຸດເຮົາກໍຕ້ອງພະຍາຍາມຫາພີ່ນ້ອງ ໃຫ້ມັນໄດ້ກວ່າຈາກ 4000 ແຕ່ລະເດືອນຫັ້ນນະ ເພາະວ່າຄອບຄົວເນາະ ເຮົາກໍຕ້ອງຊື້ນັ້ນນີ້ແດ່ ຄັນມີສະເພາະແຕ່ 4000 ເນາະແມ່ເນາະ. ໂດຍ ເຮົາກໍຊິບໍ່ພໍກິນພີ່ນ້ອງ ເພາະວ່າເຮົາໄປຈ່າຍເພິ່ນເດ້ເນາະ. ແມ່ນ. ໂດຍ ຊື້ດິນຕັ້ງແຕ່ເດືອນ 11 ເດືອນ 12 ເນາະ. ເດືອນອັນນັ້ນ 10 ໃດ ເດືອນ 10 ບໍ? ໂດຍ ແມ່ນແຫຼະພີ່ນ້ອງເອີຍ ແຕ່ວ່າເພິ່ນກໍຍັງສ່ຳເກົ່າຢູ່ເນາະ ເຮົາກໍໄດ້ຜ່ອນ ເພາະບໍ່ມີຂຶ້ນບໍ່ມີລົງພີ່ນ້ອງເອີຍ ຍັງສ່ຳເກົ່າເນາະ. ໂດຍ ແຕ່ກໍອົດທົນຫັ້ນແຫຼະເນາະ ເຮັດຈັ່ງໃດ ເຮົາກໍເທີນວ່າເຮົາຢາກໄດ້ ແມ່ນ ກໍລົງມືແລ້ວພີ່ນ້ອງເອີຍ ບືນເຄາະຂອດໃສ່ຫັ້ນແຫຼະ. ກໍມີແຕ່ຝາກພໍ່ໆແມ່ໆເປັນກຳລັງໃຈໃຫ້ລູກຊາຍຜູ້ນີ້ແດ່ເດີພີ່ນ້ອງເອີຍ. ໄດ້ເທົ່າໃດກໍເຮັດສ່ຳນັ້ນແມ່ເອີຍ. ແມ່ນ. ບັດນີ້ຫາຍັງອັດອັນທາງຫຼັງຫັ້ນພີ່ນ້ອງເອີຍ ອັດບ່ອນເຮືອນຄົວ ເວລາຝົນນະມັນສາດແມ່ເອີຍ. ສາດມາມັນກວ້າງ ມັນ ແມ່ນ ກວ້າງໂພດ. ຝົນຊ່ວງນັ້ນນະສາດເຂົ້າມາປຽກເບິດທາງໃນຫະ. ອ້າຍລົດເພິ່ນວ່າ 1000 ບາດຄ່າອັດຫັ້ນ. ແລ້ວໃຊ້ຫຍັງ? ຂ້າມມືເພິ່ນ ເພິ່ນວ່າເອົາໃບຂຽວບໍ ໃບເທົາບໍ ເງິນ 1000 ບາດຫະ. ແມ່ນ. ເພິ່ນເອົາໃບໜຶ່ງເພິ່ນວ່າ. ອໍ ແຕ່ກະວ່າຊິເອົາອັນບລັອກທີ່ວ່າເປັນຊ່ອງຫັ້ນເດ້. ຫຼືວ່າບລັອກແກ້ວແມ່ເອີຍ ຄັນບລັອກແກ້ວກໍປະມານສາມສີ່ແກັດນີ້ແຫຼະ ຕ້ອງໃຫ້ເພິ່ນຄຳນວນເບິ່ງຫັ້ນນະ. ແມ່ນ ໂດຍ ໃຫ້ມັນແຈ້ງເນາະລູກ. ຄັນວ່າຖ້າແມ່ຕູ້ບອກເລກກໍນອນຫຼັບປານຫຍັງແມ່ນບໍ່? ບໍ່ມີ ເພິ່ນກໍບໍ່ບອກເດ້. ເພິ່ນບໍ່ບອກ. ແມ່ນ. ກິນເຂົ້າກິນນ້ຳກໍບໍ່ໄດ້ລືມເພິ່ນໄດ໋. ໃຫ້ເພິ່ນກິນ ຈ້ຳໃຫ້ຕະຫຼອດ. ແມ່ນ. ແຕ່ບໍ່ບອກ ດີແລ້ວນະ ຈັ່ງບໍ່ເບິດເງິນເນາະ. ແມ່ນ ແມ່ບໍ່ເຄີຍຫຼິ້ນເລກແຕ່ເກີດມາ ບໍ່ເປັນ. ຄັນເພິ່ນບອກໂຕກົງກໍຊື້ຢູ່ດອກ. ໂດຍ ກໍດີແລ້ວເນາະ ບໍ່ເປັນຊື້ເລກ ຈະບໍ່ເບິດເງິນ ເອົາໄວ້ຊື້ໝາກຫະ. ປີນັ້ນນະຊື້ແລ້ວ ເພິ່ນວ່າໂຕກົງ ໂຕກົງ ເບິດເທົ່າໃດຫະ? ເບິດເງິນ 60 ພັນ. ເບິດ 60 ພັນ. ແມ່ນ. ໂອ້ ໄດ້ເຊົ່າເທົ່າຄູ່ມື້ນີ້ລູກເອີຍ. ໂດຍ ເງິນ 60 ພັນກໍຊື້ຂອງກິນກໍໄດ້ຫຼາຍ. ໂດຍ ແມ່ນຫັ້ນແຫຼະເນາະ. ແລ້ວບໍ່ຖືກເລີຍ ເລີຍຫຼາບມັນ ມັນຫຼາບ. ອັນນັ້ນກໍເງິນຂາຍໜໍ່ໄມ້ໄດ້ນັ້ນກໍໄດ້. ໂດຍ ເອົ້າ ເພິ່ນມາສົ່ງຫຍັງອັນນີ້ຫະ? ຈັກ ໃຜມາຫຍັງ ເບິ່ງດູຫັ້ນ ເພິ່ນຊິງໍໄປທາງໃດລູກ? ເອົ້າ ໂອ້ ເພິ່ນມາສົ່ງຫຍັງອັນນີ້? ແມ່ຕູ້ ໂດຍ ເຈົ້າໄດ້ສັ່ງເຄື່ອງໄວ້ບໍ່? ບໍ່ລູກເອີຍ ເພິ່ນເອົາຫຍັງມາ? ຈັກແຫຼະ ເອົາຫຍັງມາໃຫ້ບາດນີ້? ເຈົ້າຊິມີເງິນຈ່າຍໃຫ້ເພິ່ນຢູ່ບໍ່ແມ່? ບໍ່ແລ້ວລູກ ຂ້ອຍບໍ່ມີໃດ. ຮະ? ບໍ່ມີແລ້ວລູກ. ບໍ່ມີ. ເອົາຫຍັງ? ມີເທົ່າໃດຕອນນີ້? ບໍ່ມີ. ບໍ່ມີ. ແມ່ນ ຍັງເງິນກີບນັ້ນ 3 ແສນລູກ. 3 ແສນ. ແມ່ນ. ເງິນບາດເດ? ບໍ່ມີລູກ. ເງິນບາດບໍ່ມີ. ບໍ່ມີຈັກບາດເລີຍ. ເອົ້າ ເຮັດຈັ່ງໃດສະບາດນີ້ແມ່? ເປັນໂທດ. ໂອ້ ມາສົ່ງເຄື່ອງບໍ່? ບໍ່ ຄັນບໍ່ມີເງິນຈ່າຍເຮັດຈັ່ງໃດສະ? ຮະ? ຄົນເຖົ້າກໍເອົາບໍ່? ຄັນບໍ່ມີເງິນຈ່າຍນີ້. ຂ້ອຍໄດ້ເມືອປັດເຮືອນ. ເຮັດຈັ່ງໃດສະແມ່? ບໍ່ຫຳ. ຮະ? ແມ່ນຫຍັງນີ້ນະ? ຈັກແລ້ວ ບໍ່ໄດ້ສັ່ງຫຍັງບໍ່ສະ? ບໍ່. ຮະ? ບໍ່. ຢ້ານວ່າສັ່ງ ມີແນວສັ່ງ. ໂອ້ ເຮັດຈັ່ງໃດເນາະບາດນີ້? ໃຜຊິຈ່າຍໃຫ້ແມ່ຕູ້ຈັນທອນພີ່ນ້ອງບາດນີ້? ໃຫ້ໄປເບິ່ງດູຫາເຂົາໄດ້ຫຍັງມາຫາ. ເອົາແລ້ວ ຂ້ອຍຢ້ານລົດ ຢ້ານລົດ ຢ້ານລົດຫຍັບອອກຊະ. ໂອ້ ແມ່ຕູ້ຕົກໃຈພີ່ນ້ອງເອີຍເນາະ. ປາໂທ້ ພີ່ແມ່ມາພີ່. ແມ່ຕູ້ຍັງງົງຢູ່ເດ້ລາວວ່າ ຄືຫຍັງວະ? ແມ່ຕູ້ບໍ່ມີເງິນຈ່າຍນີ້ ເອົາຄົນເຖົ້າແຫຼະເມືອເຮືອນນຳນີ້. ເອົາເມືອລົກຫຍ້າແລ້ວລູກ ມື້ເຊົ້ານີ້ຫັນໄດ້ລົກຫຍ້າເລີຍ ຫາກ ກໍອອກມາຈະປ່າຫຍ້າດຽວນີ້ໝົດມື້ ແດດກໍບໍ່ໄດ້ຢ້ານແລ້ວ. ແດດກໍບໍ່ຢ້ານແລ້ວວ່າ ບໍ່ໄດ້ຢ້ານເດ້ ບໍ່ໄດ້ຢ້ານແດດ ບໍ່ໄດ້ຢ້ານແດດ ທົນແດດ ທົນແດດ. ຄັນວ່າສີກໍສີແບບເດນໂຊນະ ລົດກໍລົດກາແຂ້ ລົດກະແຂ້ວບໍ່ມີ. ແຂ້ວບໍ່ທົນ. ໃຫ້ແມ່ຕູ້ມາເບິ່ງ ມາພີ້ມາ. ໂອ້ຍ ກະບາບລາວພີ່ນ້ອງເອີຍ ລາວຍັງບໍ່ໄດ້ຮູ້ໄດ໋ຄືຫຍັງນີ້ຫະ. ຮູ້ແລ້ວ ຜູ້ ຍັງບໍ່ໄດ້ປະຟອຍຢູ່ ໄມ້ກວາດຢູ່. ເສັດບາດນີ້ ຮູ້ແຕ່ວ່າ LG ພີ່ນ້ອງເອີຍ ຈັກອີ່ຫຍັງກັນແນ່ບາດນີ້. ມາລຸ້ນເບິ່ງເນາະພີ່ນ້ອງ ຄືຫຍັງ. ອ້າວ ແມ່ ຄັນວ່າບໍ່ຮູ້ອີ່ຫຼີນີ້ ຄັນໃຫ້ນີ້ເອົາບໍ່? ເອົາແລ້ວ. ເອົາ ໂດຍ ເອົາແບບບໍ່ໄດ້ເສຍເງິນນີ້ໄດ໋. ເອົາແລ້ວ ບໍ່ໄດ້ ເອົາເນາະ ຄັນເສຍເງິນແລ້ວບໍ່ເອົາ. ບໍ່ ບໍ່ເອົາລູກ ບໍ່ເອົາ ຢ້ານເປັນໂທດ. ຢ້ານເປັນໂທດ. ແມ່ນ ຢ້ານເພິ່ນຈັບບໍ່? ຈັບຫັ້ນແຫຼະ ເອົາຂອງເຂົາແລ້ວລະ ເຂົາຈັບ ແມ່ຕູ້ຢ້ານເຂົາຈັບແລ້ວບັດນີ້. ແອວກໍບໍ່ຮັບປະກັນຊ້ຳ. ເອົາຊະ ຄັນວ່າບໍ່ມີເງິນແລ້ວຊິເອົາໃຫ້ເດີ. ໂດຍ ໂດຍ ເດ້ ໂດຍ ຫຍັງນໍບາດນີ້? ດຽວຈັກໜ້ອຍເພິ່ນແກະໃຫ້ເດີແມ່ຕູ້ເດີ. ເຈົ້າເປັນທ່ານຜູ້ຊົມ ລຸ້ນ ລຸ້ນ ລຸ້ນ. ໃຫ້ແມ່ຕູ້ລຸ້ນພີ່ນ້ອງ ສ່ຳລຸ້ນຫວຍເນາະ. ເອົາໃຫ້ແມ່ຕູ້ລຸ້ນກ່ອນ. ວ່າອີ່ຫຍັງເດ້ບາດນີ້ ຈັກວ່າເປັນໝື່ນສອງໝື່ນ ບໍ່ຈັກເນາະແມ່ຕູ້ເນາະ. ຈັກແລ້ວ ຈັກແລ້ວລາວວ່າ. ຈັກວ່າກວ່າລາຄາຫຍ້າຄົນໃນສວນກໍບໍ່ຈັກ ແລະ ລົກເມົາແຕ່ລົກຫຍ້າ ເຂົາເຈົ້າມາສົ່ງເຄື່ອງກໍບໍ່ຮູ້. ໂຕລະລົກຫຍ້າໝົດມື້ບໍ່ເວັນ ແມ່ຕູ້ລົກຫຍ້າເບິດມື້ ບໍ່ຮູ້ເຂົາມາສົ່ງເຄື່ອງ. ແດດກໍບໍ່ຂຶ້ນເລີຍ. ໃສແມ່ຕູ້ ມາເບິ່ງໃກ້ໆດູແມ່ຕູ້. ເບິ່ງໄດ້ແລ້ວ ໃສ ພ້າວກ່ອນເດີ ຊິໄຂແມ່ຕູ້ເບິ່ງກ່ອນ. ຊິແມ່ນຫຍັງເດ້ເນາະ. ເອົາ ໜຶ່ງ ສອງ ສາມ ປ້າ ຊິບໍ່ບອກລາວວ່າຄືຫຍັງນີ້ເນາະ. ແມ່ນຫຍັງນີ້ຫະແມ່? ບໍ່ຮູ້ ບໍ່ ບໍ່ເຄີຍເຫັນ ບໍ່ເຄີຍເຫັນ. ໂອ້ຍເນາະ ແມ່ຕູ້ນີ້ ເອົາ ເອົາອັນນັ້ນແມ່ ນີ້ບໍ່ ເຄື່ອງຊັກຜ້າ. ເຄື່ອງຊັກຜ້າ ເປັນຢູ່ບໍ່ຊັກຫະ? ບໍ່ແມ່ນເອົາມືຊັກເດ້. ເຄື່ອງ ໃຫ້ລຸ້ນ ຢຸດ ຢຸດ ຢຸດກ່ອນ. ໃສມາພີ້ ຍ່າງມາພີ້ ໃສ ສິ້ນຂວາ ສິ້ນ ໂອ້ຍເນາະ ແຂ້ວເຫ່ຍແລ້ວລູກ ແຂ້ວເຫ່ຍເລີຍ. ເອົາ ໃສເບິ່ງດູ ແມ່ຕູ້ຕຽມ ເບິ່ງແມ່ ຄືຫຍັງ? ແມ່ວ່າຫຍັງນີ້? ບໍ່ຮູ້ລູກ ບໍ່ເຄີຍ. ໜຶ່ງ ສອງ ສາມ ແມ່ນຫຍັງນໍບາດນີ້? ຄືໃຫຍ່ແທ້ບາດນີ້. ຈັກວ່າແນວຂັງຄົນບໍ່ຈັກແມ່ຕູ້. ປາໂທ້ ໃສ ຈັບເບິ່ງດູ ພໍໄດ້ເປັນບຸນຕາ. ຂັງຂ້ອຍຄືເສຍຫຍ້າ ແມ່ຕູ້ຢ້ານເພິ່ນຂັງແຫຼະພີ່ນ້ອງເອີຍເນາະ. ປາທິໂທ້ ສູງກວ່າຮອດແມ່ຕູ້ບາດນີ້. ຕູ້ເຢັນບໍ່ນີ້ຈ້ະ ຕູ້ເຢັນ ຄືບໍ່ຢູ່ເຮືອນເຮົານີ້ແມ່. ໃສມາຢືນເບິ່ງດູ. ໂອ້ຍ ແອບຮອດ ປາໂທ້ ສ່ຳແມ່ຕູ້ສອງຄົນພຸ້ນ. ແມ່ນ ໂອ້ ເອົາ ຕູ້ເຢັນແມ່ຕູ້ເອີຍ. ໂອ້ ໂດຍ ງາມບໍ່? ງາມ. ເຮົາໃຫ້ເຈົ້າເດີຊັ້ນເດີ. ໂດຍ ເພິ່ນວ່າຄັນເຈົ້າໃຊ້ເປັນແລ້ວເພິ່ນຊິເອົາໃຫ້. ຄັນເຈົ້າໃຊ້ບໍ່ເປັນ ຮະ? ບໍ່ເປັນແລ້ວເອົາເມືອຄືນ. ຮຽນ ບໍ່ຄືໄດ້ຢູ່ເຮືອນເຮົານີ້ ຄົນ ຊື່ເຮົາຈຶ່ງອ່ານໄດ້ເດ້ລູກ. ຮຽນອັນນີ້ບໍ່ເປັນເນາະ ຄົນລະລຸ້ນ ຄົນລະເບີເລີຍ. ອ້າວ ເວົ້າຫຍອກແມ່ຕູ້ເດີແມ່ເດີ. ຊື້ຕູ້ເຢັນ ເຈົ້າບໍ່ຊື້. ຮະ? ເຮົານີ້ແຫຼະຊື້. ກະດຽວອະ ເຈົ້າດາວລູກບໍ່ແມ່ນ. ຍັງກັງວົນ ຢ້ານບໍ່ມີເງິນຈ່າຍເດ້ຫະ. ເປັນໂທດໃດ ຈະເປັນໂທດໃດ. ໂອ້ ດຽວເຮົາໄປເປີດປະຕູໃຫ້ເພິ່ນກ່ອນ. ໂດຍ ອ້າວເນາະ ເວົ້າຫຍອກລາວ. ລາວວ່າຕູ້ຊັກຜ້ານີ້ຍັງວ່າໃຫ້ຕັ້ງຢູ່ ແລ້ວມັນຊັກເອງກໍບໍ່ໄດ້ເດ້ເນາະ. ໂດຍ ໄປຊັ້ນເນາະ ໄດ້ຢູ່ບໍ່ສອງຄົນ? ເພາະວ່າເຮົາກໍຈັບກ້ອງ ຫາໃຫ້ແມ່ຕູ້ນີ້ກໍຄືຊິບໍ່ໄດ້ເນາະ ແມ່ຕູ້ເນາະ. ແຕ່ວ່າໂຟມນີ້ບໍ່ເອົາຂຶ້ນກໍໄດ້ ໂຟມເຮົາ ຕົວໃດໜູມັນຊິເຂົ້າ ເກືອບໄດ້. ເຮັດເຮືອນນະລູກ. ໄປໃກ້ປະຕູກ່ອນ ຢ້ານຕຳປະຕູ. ເລືອບມາບໆ ແມ່ຕູ້ເອີຍ ຈົນຊ້ຳກັບແມ່ຕູ້ເລີຍ. ດຽວໃຫ້ເພິ່ນບອກວິທີໃຊ້. ມີໝາກລໍ້ບໍ່ບ່າວ? ມີລໍ້. ໂອ້ ຄັກເນາະ ເອົາໄວ້ເຊິ່ງນັ້ນກໍໄດ້ຫັ້ນ ເຊິ່ງນັ້ນ. ໂດຍ ເພາະວ່າຍັງບໍ່ໄດ້ເດີນໄຟ. ມີໝາກລໍ້ເນາະ. ມີໝາກລໍ້. ໂອ້ ບໍ່ຄ່ອຍເຫັນຊິມີໝາກລໍ້ ແຕ່ວ່າລຸ້ນມາໃໝ່. ລຸ້ນນີ້ມີໝາກລໍ້ຊຸກ. ອໍ. ໂອ້ ໝາກລໍ້ຢູ່ທາງຫຼັງ. ໝາກລໍ້ຢູ່ທາງຫຼັງ. ເຈົ້າ. ຂ້າງໜ້າເປັນດິນ. ໂດຍ ອັນນີ້ມັນບໍ່ອັນນັ້ນບໍ່? ມັນຄືອັນນັ້ນ ຕ້ອງຫາແນວໝູນໄວ້ບໍ່? ປັບເປັນໝູນ. ຕ້ອງຫາແນວມາໝູນກັນເດີ. ແຜ່ນອັນນີ້ໄດ້ບໍ່? ອັນເຂົ້າ ອັນເຂົ້າໄດ້. ມັນປັບ ມັນລຸ້ນປັບ ຢ່າງປັບ. ແມ່ຕູ້ຊົງ ລາວບໍ່ເຄີຍເຫັນນີ້ ລາວນັ່ງເບິ່ງຄັກອີ່ຫຼີພີ່ນ້ອງເອີຍ. ເອົາ ຊິຂວາອີກແລ້ວ. ປາໂທ້ ເອົາ ແບບນີ້ບໍ່ລູກ? ໃຫ້ເພິ່ນໄຂໃຫ້ເບິ່ງ. ໂອ້ ໃສ່ໄດ້ຮອດງົວເນາະ. ງົວເປັນໂຕ. ແມ່ຈະເຂົ້າໄປນອນໃນນີ້ໄດ້. ແມ່ຕູ້ເອີຍ ເຂົ້ານອນບໍ່ໄດ້ເດ້ແມ່ຕູ້ເອີຍ. ບໍ່ໄດ້. ລູກຫຼານບໍ່ເຫັນນະ ແມ່ຕູ້ໄປໃສ່ເຂົ້າຢູ່ຕູ້ເຢັນ. ໂດຍ ເບິ່ງພີ່ນ້ອງ ຫຼາຍອັນນັ້ນຢູ່ເນາະ ຫຼາຍຊ່ອງຢູ່. ເຈົ້າ ກວ້າງ. ໂດຍ ຈັ່ງໃຫ້ເພິ່ນອັນຕິດຕັ້ງໃຫ້ ມີໝາກລໍ້ເນາະ ລຸ້ນນີ້ເນາະ. ເຮົານີ້ເຮັດບໍ່ເປັນ ແລ້ວເຮົາກໍບໍ່ເຄີຍໃຊ້ຄືກັນແບບນີ້. ເຄີຍໃຊ້ຢູ່ ຢູ່ເຮືອນເຮົາລາຄາ 3000 4000 ຫັ້ນນະ. ດຽວຈັກໜ້ອຍຈັ່ງເບິ່ງບິນນຳກັນຕູ້ເອີຍ. ແມ່ຕູ້ແຮ່ງຢ້ານຫຼານດາວຢູ່. ໃຫ້ແມ່ຕູ້ແລະເງິນລາວໄປຮັບຈ້າງເສຍຫຍ້ານີ້. ບໍ່ ເສຍຫຍ້າອັນເຄື່ອງດິນຕົວເອງນີ້. ເຄື່ອງຊັກຜ້າເອົາເຂົ້າມາໃນ. ໂດຍ ເອົາເຂົ້າໄວ້ພຸ້ນກໍໄດ້. ເສຍຫຍ້າສວນຕົວເອງຢູ່. ໂດຍ ປາໂທ້ ຜູ້ສາວນີ້. ເອົາໄປເປັນໂຟມເລີຍ. ດຽວຈັກໜ້ອຍເຮົາຈັ່ງໃຫ້ເພິ່ນຝາກຮ້ານເນາະພີ່ນ້ອງ. ຂາປະຈຳເຮົາຊື້ລົດ ນີ້ຕູ້ຊັກຜ້າ ໄປໄວ້ຢູ່ຫ້ອງນ້ຳພຸ້ນແຫຼະ. ຫ້ອງນ້ຳມັນຍັງບໍ່ທັນໄຂປະຕູ. ໂດຍ ດຽວເຮົາໄປອັນໄຂໃຫ້ກ່ອນກໍໄດ້ແປັບໜຶ່ງ. ເນາະ ຊິລົມຢູ່ບໍ່ລະນີ້ເນາະ? ຈັກວ່າຫ້ອງນ້ຳເຮົານ້ອຍໂພດບໍ່ຈັກ. ໄດ້ຢູ່ບໍ່? ໄດ້ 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 ລອງເບິ່ງກ່ອນ. ໄປໄຟກ່ອນ. ເຮືອນບໍ່ທັນແລ້ວ. ອັນນີ້ເຮົາປະໄວ້ນີ້ເລີຍເນາະ ໂຟມນີ້ຮະ. ເຈົ້າ ປະກໍໄດ້. ໂດຍ. ເອົາມຸມນີ້ ມຸມອາບນ້ຳເນາະ. ມຸມນັ້ນເລີຍກໍໄດ້ ພໍດີເໝາະເຈາະເລີຍເນາະ. ໂດຍ ຈັກຊິປະກອບແບບໃດເນາະບາດນີ້ ປະກອບໃຫ້ ໂອ້ ດຽວເຮົາຊິໃສ່ແບບໃດກໍໄດ້. ໂດຍ. ຂ້າເອົາທໍ່ຍາວນະ. ລຸ້ນນີ້ ທໍ່ລະບາຍນ້ຳ. ປັ່ນຜ້າຫົ່ມໄດ້ເນາະລຸ້ນນີ້ເນາະ. ໂດຍ ໄດ້ສະບາຍ. LG ພີ່ນ້ອງເອີຍ. ດຽວບໍ່ຮູ້ກໍຊິຖາມຄົນແຖວນີ້ແຫຼະ ແຕ່ກໍ YouTube ມີສອນຢູ່ເນາະ YouTube ຮະ. ໂດຍ ໂດຍ ວິທີການນຳໃຊ້ມັນກໍບໍ່ໄດ້ຍາກ. ໂຕນີ້ແມ່ນໂຕທໍ່ລະບາຍນ້ຳເສຍ ພໍດີໄດ້ຜ້າຫົ່ມຜືນໃຫຍ່ກໍປັ່ນໄດ້. ໂດຍ. ນີ້ແຫຼະ ປະໄວ້ໃກ້ກອກນ້ຳເນາະ. ໂຕນີ້ໂຕເຮົາຖອກມັນ ເຮົາຕໍ່ໃສ່ນີ້ກໍໄດ້ ເຮົາບໍ່ຈຳເປັນຕ້ອງວ່າຕ້ອງໃສ່ທໍ່ນີ້. ໂອ້ ມັນຊິຊ້າ. ໂດຍ ໂດຍ. ນີ້ ປົກກະຕິຂອງມັນນີ້ ຕໍ່ຫາຕໍ່ມາ ບໍ່ຊັ້ນເຮົາກໍຕໍ່ທໍ່ມາໃສ່ເດໃສ່ເລີຍກໍໄດ້. ໂດຍ ໂດຍ ມັນກໍຈະໄວກວ່າ. ໂດຍ. ໂຕນີ້ທໍ່ເຮົາຕິດໄດ້ຕະຫຼອດ. ໂຕນີ້ແມ່ນໂຕລະບາຍນ້ຳເສຍມັນໂຕນີ້. ໂດຍ. ໂຕນີ້ທໍ່ລະບາຍນ້ຳເສຍມັນ ເຮົາຈະເກາະໄວ້. ໂດຍ. ມີແຕ່ຄັນຊ່າງມາ ເຂົາກໍຈະໃຫ້ຊ່າງເພິ່ນເຈາະໃຫ້ເນາະ. ເຈົ້າ ແມ່ນແຫຼະ. ໂດຍ. ໂອ້ ຍັງບໍ່ມີບ່ອນລະບາຍນ້ຳເນາະ. ແມ່ນ ເພາະວ່າລະບາຍບ່ອນດຽວ ເພາະວ່າຕອນນັ້ນເຮົາບໍ່ທັນມີເດ້. ເຈົ້າ ເຈົ້າ ໄດ້ຊ່າງມາແລ້ວ ເຈົ້າ ລະບາຍນ້ຳອອກ. ໂດຍ. ແລ້ວກໍລົດມາມື້ອື່ນພຸ້ນແຫຼະພີ່ນ້ອງເອີຍ. ພໍດີເໝາະເຈາະເນາະ ກັບ ເຈົ້າ ແມ່ນແຫຼະ ພໍດີເໝາະເລີຍສະຖານທີ່. ໂດຍ. ທີແລກຄິດວ່າມັນຊິໃຫຍ່ເຂົ້າບໍ່ໄດ້ຊັ້ນດອກ. ເຈົ້າ ພໍດີ. ໂດຍ. ຊັກຜ້າຫົ່ມໄດ້ສະບາຍ. ໂຕນີ້ແມ່ນໂຕປັ່ນແຫ້ງມັນ ໂຕຜ້າຫົ່ມໄດ້. ອັນນີ້ມີຊັກແຫ້ງເນາະ. ເຈົ້າ ແມ່ນແລ້ວ. ໂດຍ. ໂຕນີ້ແມ່ນໂຕປັ່ນ ກວ້າງເນາະອັນນີ້ຮະ. ຊັກຜ້າຫົ່ມຜືນໃຫຍ່ໄດ້. ໂດຍ. ຖ້າວ່າເຮົາໃຊ້ດົນໄປແລ້ວ ມັນມີບັນຫາຈັ່ງໃດ ຕິດຕໍ່ທາງຮ້ານເຮົາໄດ້ເລີຍ. ອັນນີ້ຫັ້ນທາງຮ້ານເພິ່ນຮັບປະກັນແບບໃດຮະ? ທາງຮ້ານເຮົານີ້ຮັບປະກັນປີໜຶ່ງ ຮັບສ້ອມຮັບແປງຟຣີ. ໂດຍ. ມັນມີບັນຫາຫຍັງ ຖ້າເຮົາຮັບແປງ. ໂດຍ ໂດຍ. ສອບຖາມໄດ້. ໂດຍ. ໂດຍ. ຖ້າວ່າເບິດປະກັນກໍຍັງຮັບແປງຄືເກົ່າ ບໍ່ແມ່ນວ່າເບິດປະກັນແລ້ວຊິບໍ່ຮັບລູກຄ້າ. ໂດຍ. ບໍລິການການຂາຍ. ໄປ ດຽວອອກໄປນອກແລ້ວ ເຮົາຊິໃຫ້ເພິ່ນຝາກຮ້ານຢູ່ນີ້ ມັນມືດພີ່ນ້ອງເອີຍ. ໂດຍ. ໂທ້ ເຫຼືອມາກໆ ພີ່ນ້ອງເອີຍ ຂອງໃໝ່ LG ເນາະ. ອັນນີ້ຊັກຜ້າຫົ່ມໄດ້ພີ່ນ້ອງເອີຍ ພໍດີເໝາະເຈາະເລີຍກັບຫ້ອງນ້ຳ ບ່າວພາມີເຂົ້າກັນຢູ່ເດ້ພີ່ນ້ອງເອີຍເນາະ. ອໍ ອັນນີ້ຫັ້ນເຮົາບໍ່ທັນມີປັກໄຟ. ເຈົ້າ ຕ້ອງຕໍ່ໄຟມາ ເຮົາຈຶ່ງຕໍ່. ໂດຍ ດຽວຄ່ຳຈັກໜ່ອຍຊິ ຈັກຊົ່ວໂມງຈັ່ງສຽບໄດ້? ໂອ້ ຕ່ຳສຸດແມ່ນ 5 ຊົ່ວໂມງ. 5 ຊົ່ວໂມງ. ເຈົ້າ 5 ຊົ່ວໂມງເຮົາຈັ່ງສຽບ ສຽບປະໄວ້. ຄືກາຍນັ້ນກໍໄດ້ແມ່ນບໍ່? ຫຍັບໄປອີກກໍໄດ້. ກາຍໄປແຮ່ງດີ. ໂອ້ ແຮ່ງດົນແຮ່ງດີ ເພື່ອໃຫ້ສັນຍານມັນນິ່ງ. ໂດຍ ໂດຍ ພຸ້ນລະ ເດິກໆ ພຸ້ນແຫຼະ ຈັ່ງຊິຫາຊື້ອັນປັກສຽບມາໃສ່. ເຈົ້າ ເຈົ້າ. ໂດຍ ແລ້ວເຮົາບໍ່ໄດ້ປັບຫຍັງເພີ່ມບໍ່? ບໍ່ ຖ້າເຮົາປັບໃຫ້ພໍດີແລ້ວ. ໂດຍ ໂອ້ ມີແຕ່ເຮົາມີແຕ່ສຽບເລີຍ ແຕ່ກໍໃສ່ເລີຍ. ໂດຍ ໂດຍ ອັນນີ້ເດ້ຊະ ຂ້ອຍກໍບໍ່ຈັກໄດ້ ບໍ່ເຄີຍໄດ້ແບບນີ້ຈັກເທື່ອ. ເຈົ້າ. ເອົາອອກບໍ່? ເອົາອອກກໍໄດ້ ຕົວນີ້ມັນຕົວເຮົາຄ້ຳ. ຂະໜາດ ເພິ່ນເອີ້ນວ່າຈັກຄິວເກາະອັນນີ້ຮະ? ໂຕນີ້ຫວາ ໂຕຄິວມັນຈະບອກເຮົາຢູ່ບ່ອນນີ້ເລີຍ ດຽວຊິແນະນຳ. ໂດຍ. ໂຕນີ້ 14 ຄິວເນາະ ໂຕນີ້ ແມ່ນ. 14 ຄິວ. ເຈົ້າ LG. ເປັນຂອງໄທເນາະ ຂອງ ໄທ ຂອງໄທແທ້ເລີຍ. ໂດຍ ຄົນລາວເຮົາກະໃຊ້ຂອງໄທພີ່ນ້ອງເນາະ ນຳເຂົ້າຈາກໄທພຸ້ນແຫຼະ. ເພິ່ນກໍເອົາມາຈາກຫ້າງພຸ້ນແຫຼະນີ້ເນາະ. ເຈົ້າ ແມ່ນ ເອົາມາຈາກຫ້າງ ໂອ້ ມາຈາກປະເທດໄທ. ໂດຍ ເອົາຊັ້ນເນາະ ເຮົາຊິໃຫ້ເພິ່ນຝາກຮ້ານກ່ອນເນາະພີ່ນ້ອງເນາະ. ໂດຍ. ມີແຕ່ຮ້ານເຮົາກໍຕັ້ງຢູ່ເຊໂນ ຕົວໜ້າປ້ຳນ້ຳມັນເຮຊາຍ. ໂດຍ. ຮ້ານນາງພິດສະໄໝ ມີຫຍັງກະມາເບິ່ງຮ້ານເຮົາໄດ້ ມີຄົບ. ໂດຍ ໂດຍ. ລາຄາເປັນກັນເອງ. ຄືວ່າເພິ່ນມີແນວແຖມອີກບໍ່? ເຈົ້າ ແມ່ນແລ້ວ ມີແນວແຖມ. ໂອ້ ມີໝໍ້ຫຸງເຂົ້າ ມີໝໍ້ຫຸງເຂົ້າໄດ໋ແມ່ຕູ້ເອີຍ. ເອົາໝໍ້ຫຸງເຂົ້າມາແຖມໃຫ້ລະ. ໂທ້ ລຸກປຸບປັບໂລດພີ່ນ້ອງເອີຍ. ປາດທິໂທ້ເນາະ ມີທັງແຈກທັງແຖມ. ຮ້ານສາວຫຍັງເກາະ? ຮ້ານສາວມົກ. ສາວມົກເນາະພີ່ນ້ອງ. ສາວມົກ. ຂາປະຈຳລົດຖີບເດ້ ທີ່ເຮົາ ເຄື່ອງໃຊ້ໄຟຟ້າ. ໂດຍ ສາມາດຕິດຕໍ່ໄດ້ ຫຼືວ່າໄປບໍ່ຮອດຈອດບໍ່ຖືກກະໃຫ້ເຮົາພາໄປກໍໄດ້ພີ່ນ້ອງ. ເພິ່ນບໍລິການດີໆເນາະ. ນີ້ແຖມ. ໂອ້ ແມ່ຕູ້ເອີຍ ເຈົ້າຊິໄດ້ຕົ້ມໄຂ່ແລ້ວບາດນີ້. ໂດຍ ເອົາຊັ້ນເນາະ ຖືວ່າເຮົາຈ່າຍແລ້ວພີ່ນ້ອງເອີຍ ແຕ່ວ່າເຮົາຊິໃຫ້ເບິ່ງບິນກ່ອນເນາະ. ດຽວຊິໃຫ້ບ່າວນີ້ເພິ່ນອ່ານບິນໃຫ້ກ່ອນ. ໂດຍ. ເຈົ້າ. ຍ້ອນແສງມາທາງພີ້. ຮ້ານນາງມົກເຊໂນ ເບີໂທ 92526369. ໂດຍ. ທ່ານພາມີເນາະ ເພິ່ນໄດ້ມາຊື້ຕູ້ເຢັນຊ່ອຍຮ້ານ. ໂດຍ ໂດຍ. ຂ້າພະເຈົ້າເນາະ. ຕູ້ເຢັນໃຫຍ່ໜຶ່ງໜ່ວຍ, ຕູ້ຊັກຜ້າ 16 ໂລໜຶ່ງໜ່ວຍ. ລາຄາຕູ້ເຢັນແມ່ນ 14,000, ຕູ້ຊັກຜ້າ 16 ກິໂລໜຶ່ງໜ່ວຍແມ່ນ 9,000. ໂດຍ. ຮັບປະກັນ 1 ປີ. ເຈົ້າ. ໂດຍ. ລວມທັງໝົດແມ່ນ 23,000 ບາດ. 23,000 ເດີແມ່ຕູ້ເດີ. 23,000 ບາດເດີ. ອັນນີ້ເພິ່ນຫຼຸດໃຫ້ສຸດໆແລ້ວ. ເຈົ້າ ປະຈຳທາງເຮົາຫຼຸດໃຫ້ພິເສດ. ໂດຍ ຂອບໃຈຫຼາຍໆເດີ. ໂດຍ ໂດຍ. ຂອບໃຈຫຼາຍໆ. ໂດຍ. ໄປບັດນີ້ ຈ່າຍແລ້ວໄດ໋ແມ່ຕູ້ເອີຍ ໂອນຈ່າຍແລ້ວ. ໂດຍ. ເສັດເນາະ ກະຕ່າແຮງງາມຊ້ຳພຸ້ນ. ໂອ້ ກະຕ່າພາຍແຮງອັນນັ້ນຊ້ຳ. ອັນນ່າ ທາງເຮົາຂໍຖ່າຍຮູບນຳ. ໂດຍ ໄດ້ ໄດ້. ອັນນ່າ ໂດຍ. ຖ່າຍຮູບ. ໂດຍ ແລ້ວ ແລ້ວແມ່ຕູ້ເອີຍ. ໂດຍ. ບໍ່ໄດ້ຈ່າຍບາດນີ້. ໂດຍ ຂອບໃຈຫຼາຍໆເດີ. ເຈົ້າ ໂດຍ ໂດຍ ໂດຍ. ໂດຍ. ບໍ່ເປັນຫຍັງ. ໂດຍ ຂອບໃຈຫຼາຍໆ. ແກັດເຮົາເອົາໄວ້ເຮັດເພດານຕູບເຮົາແມ່ຕູ້ເອີຍເນາະ. ແກັດນີ້ເອົາໃຫ້ແມ່ຕູ້ເຮັດເພດານຕູບ. ແມ່ນ ມັນເຢັນເດ້. ໂອ້ໂຫ ແມ່ຕູ້ນີ້ມີເງິນເທົ່າໃດ 300,000 ວ່າເງິນບາດບໍ່ມີເລີຍລາວວ່າ ພີ່ນ້ອງເອີຍ. ຄັນໃຫ້ເພິ່ນຈ່າຍນີ້ຄືຊິບໍ່ອັນນັ້ນ. ໂອ້ ໂດຍ ເອົາ ຂອບໃຈຫຼາຍໆບ່າວເອີຍ. ໂດຍ ມີຫຍັງກໍ ຢູທູບອ້າຍກໍໄດ້ນະ. ຊ່ອງບ່າວພາມີ Channel. ໂອ້ ຢູ່ນີ້ບໍ່ມີສັນຍານ ເຮົາພິມໄວ້. ໂດຍ. ຊື່ລາວນະເນາະ. ພາສາໄທ. ບ່າວພາມີ Channel ເນາະ. ໂດຍ ບ່າວພາມີ Channel. ແຕ່ເຮົາ ໂດຍ. ເມື່ອລາວຊິເຊີເບິ່ງ. ໂດຍ ແມ່ເພິ່ນສະບາຍດີ ເຫັນບໍ່ແມ່? ໂດຍ ສະບາຍດີ. ໂດຍ ລ້າງ ເຮີ້ຍ ຜູ້ຢູ່ຜູ້. ໂດຍ ໂດຍ ເບິດແລ້ວ ຂອບໃຈເຈົ້າ. ໂດຍ ໂອ້ ອັນນີ້ຫັ້ນໝູ່ພີ່ນ້ອງເອີຍ ເພິ່ນຊື້ດິນຢູ່ພຸ້ນເນາະ ລຶກັນນັ້ນແຫຼະ ຮັກແພງກັນ ມາແວ່ພີ່ນ້ອງເອີຍ ມາຂໍລ້າງມື. ແມ່ຕູ້ລົດລຸ້ນຢູ່ພີ່ນ້ອງເອີຍ ຢ້ານບໍ່ໄດ້ເງິນຈ່າຍເພິ່ນເນາະ. ແມ່ນ. ໂອ້ໂທ້ ຕູ້ເຢັນຫັ້ນໃສ່ຮອດຄົນໄດ້ພີ່ນ້ອງເອີຍ. ໂດຍ. ເວົ້າເປັນຕາຢ້ານ. ເວົ້າເປັນຕາຢ້ານ. ໃສ່ຄົນແລ້ວ ຊິເຂົ້າງານເນາະ. ໂດຍ ເອົາ ຖືວ່າຊື້ແລ້ວແມ່ເອີຍ. ໂດຍ. ລວມເບິດກະທັງຕູ້ຊັກຜ້າ ແລະກະຕູ້ເຢັນ. ໂດຍ. ໂດຍ ລວມເບິດກະ 23,000 ບາດ. ລາຄາ. ໂດຍ ສອງຢ່າງນີ້. ບໍ່ໄດ້ເປັນໜີ້ເປັນສິນ. ບໍ່ໄດ້ເປັນ ແມ່ຕູ້ຢ້ານແຕ່ລູກເປັນໜີ້ພີ່ນ້ອງເອີຍເນາະ. ໂຍ ໄດ້ກັນນີ້ ໄດ້ກັນນີ້. ໂດຍ. ເອົາ ແມ່ຕູ້ເອີຍ ເຮົາຊິໃຫ້ເຈົ້າອວຍພອນໃຫ້ແມ່ໃຈດີເດີ. ໂດຍ. ເພິ່ນຢູ່ທາງຕ່າງປະເທດພຸ້ນແຫຼະ ເພິ່ນບໍ່ປະສົງອອກຊື່ອອກນາມ. ໂດຍ. ຢາກໃຫ້ເຈົ້ານີ້ໃຫ້ພອນເພິ່ນວ່າແມ່ຕູ້ຫັ້ນຊິຄວາມຮູ້ສຶກຈັ່ງໃດເນາະ. ໂດຍ ເວົ້າເບິ່ງດູຄວາມຮູ້ສຶກເປັນຈັ່ງໃດ? ສາທຸ. ໂດຍ. ດີມົກດີໃຈເລີຍລູກເອີຍ ບໍ່ເຄີຍມີ. ຂໍໃຫ້ເພິ່ນຢູ່ດີມີແຮງ ເພິ່ນຢູ່ຕ່າງປະເທດກໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີລູກເອີຍ ໃຫ້ເພິ່ນອາຍຸໝັ້ນຂວັນຍືນ ແມ່ກໍບໍ່ມີຫຍັງຝາກໃຫ້ ມີແຕ່ຄຳອວຍພອນນີ້. ໂດຍ. ສາທຸ ໄດ້ຊ່ຳນີ້ກໍແມ່ກໍຍໍມືນົບ. ໂດຍ. ແມ່ດີໃຈທີ່ສຸດ. ຊິໄດ້ປັ່ນ ໂດຍ ລູກ ໃຫ້ແລ້ວບາດນີ້ ໃຫ້ເພິ່ນຢູ່ດີມີແຮງ ໃຫ້ເພິ່ນ ໂດຍ ລວຍໆ ເຮັງໆ ກວ່າເກົ່າ ເປັນຮົ່ມໂພຮົ່ມໄຊເນາະ. ໂດຍ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ. ໂດຍ. ເພິ່ນຜູ້ຢູ່ໄກກໍສາທຸ ເດີນທາງໄປທາງໃດກໍຂໍໃຫ້ເພິ່ນປອດປອດໄພ. ໃຈຍັງເຕັ້ນຢູ່ບໍ່ຈັກ ຕອນນີ້ຍັງຢ້ານບໍ່ໄດ້ຈ່າຍໃຫ້ເພິ່ນນີ້. ບໍ່ລູກ. ເຊົາແລ້ວເນາະ. ເຊົາແລ້ວ ກ່ອນ. ໂດຍ ເອົາເນາະ ທາງບ່າວພາມີກະກາບຂອບບຸນຂອບຄຸນຫຼາຍໆເດີ ແມ່ໃຈດີເນາະ ຢູ່ທາງຕ່າງປະເທດ ທີ່ວ່າໄດ້ຊົດຊ່ອຍລູກເຂົ້າມາເນາະແມ່ຕູ້ເນາະ. ໂດຍລູກ. ພ້ອມດ້ວຍຄອບຄົວບ່າວພາມີ ພີ່ນ້ອງເອີຍ ກະລູກກະຕື່ນຕັນໃຈຫຼາຍແມ່ເອີຍ. ແຕ່ກ່ອນກະເຄີຍໄດ້ຢູ່ຕູ້ເຢັນ ແຕ່ກໍບໍ່ເຄີຍໄດ້ພົບພໍ້ໃຫຍ່ແບບຊີ້ເນາະ. ໂດຍ. ຄັນວ່າເທິງໃຫຍ່ເທິງຍາວຄືເພງເນາະແມ່ເນາະ. ໂດຍ ລູກກະດີໃຈຫຼາຍແມ່ເອີຍ. ໄດ້ຕູ້ຊັກຜ້າກໍບໍ່ເຄີຍໄດ້ໃນຊີວິດນີ້ ບໍ່ເຄີຍເລີຍພີ່ນ້ອງເອີຍ. ບໍ່ເຄີຍພົບເຄີຍພໍ້ວ່າຊິໄດ້ແພງຂະໜາດນີ້. ຜ່ານມາກໍຊັກດ້ວຍມືເຮົາພີ່ນ້ອງເອີຍເນາະ ຊັກຜ້າກະ. ບັດນີ້ລູກກໍຊິໄດ້ສະດວກສະບາຍ ໄປຄ່ຳມາມືດກໍຊິໄດ້ປັ່ນແຫ້ງແລ້ວແມ່ເອີຍ. ເຈົ້າມອບຄວາມສຸກໃຫ້ລູກເນາະ ກໍຂໍໃຫ້ແມ່ຢູ່ດີມີແຮງເດີແມ່ເອີຍ. ຂໍໃຫ້ແມ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕະຫຼອດປີຕະຫຼອດໄປ. ແມ່ເຮັດທຸລະກິດການງານ ຫຼືວ່າຄອບຄົວຂອງແມ່ເນາະ ກໍຂໍໃຫ້ລາບລື່ນໃນໜ້າທີ່ການງານ ໃຫ້ເຈົ້າເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານເດີແມ່ເອີຍ. ຖ້າບຸນຮອດຈອດເຖິງເນາະ ລູກກໍຢາກເຫັນແມ່ເນາະ ມາຢ້ຽມມາຢາມພວກລູກ ຢາກເຫັນແມ່ ຢາກຕອບບຸນແທນຄຸນແມ່ ທີ່ວ່າແມ່ໄດ້ຊົດຊ່ອຍຄອບຄົວພວກລູກມາເນາະ. ໂດຍ ກໍຂໍໃຫ້ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ. ລູກກໍບໍ່ມີຫຍັງທີ່ຈະເວົ້າກວ່ານີ້ ມີແຕ່ມື 10 ນິ້ວເນາະ ແລະກໍຂໍສັນຍາກັບແມ່ເນາະ ແລະກະກັບ FC ທຸກທ່ານທີ່ວ່າເພິ່ນຊ່ອຍມາ ກໍບໍ່ໃຫ້ເພິ່ນຜິດຫວັງເນາະ. ຊິເກັບຮັກສາສິ່ງຂອງທີ່ແມ່ໆ FC ໃຫ້ ຫຼືວ່າແມ່ໃຈດີທ່ານນີ້ມອບໃຫ້ລູກເນາະ ຊິຮັກສາສຸດຊີວິດເລີຍ. ເພາະວ່າຖ້າລູກໄປຫາເນາະ ລາຄາ 23,000 ລູກກໍຕ້ອງເກັບໂຮມ ເພື່ອຊິໄດ້ກໍບໍ່ແມ່ນງ່າຍເນາະ. ເກັບຈັກປີລູກ? ແມ່ນ ເພື່ອລູກຊິໄດ້ຊ່ຳນີ້ ກໍຂອບບຸນຂອບຄຸນແມ່ເອີຍ. ລູກບໍ່ມີຫຍັງທີ່ຈະເວົ້າເນາະ ເພາະວ່າມັນຕື້ນຕັນໃຈຫຼາຍ. ຕອນນີ້ກໍດີໃຈເນາະແມ່ເນາະ. ໂດຍ ບໍ່ຄິດວ່າຊິໄດ້ຮັບໂຊກສອງຊັ້ນ ພີ່ນ້ອງເອີຍ ພາຍໃນມື້ດຽວ. ຈັ່ງໃດກໍຂອບບຸນຂອບຄຸນຫຼາຍໆເດີ ພີ່ນ້ອງເອີຍ. ສາທຸເນາະແມ່ຕູ້ເນາະ. ແມ່ຕູ້ກໍຊິເມືອແລ້ວ ພີ່ນ້ອງເອີຍ. ຖ້ານ້ອງສາວເພິ່ນມາຮັບແມ່ຕູ້ ມື້ອື່ນກະເສຍຫຍ້າຄືເກົ່າບໍ່ແມ່? ແມ່ນ. ໂດຍ ຄົນທັນກ່ອນ ຄົນທັນກ່ອນ. ໂດຍ ມາເຊີໄພພີ່ນ້ອງເອີຍ. ຂໍໂທດຂໍອະໄພຫຼາຍໆ ຄັນບໍ່ເຊີໄພກະບໍ່ຕື່ນເຕັ້ນເນາະແມ່ຕູ້ເນາະ. ໂດຍ ມີເງິນ 300,000 ຢ້ານບໍ່ມີເງິນຈ່າຍ. ໂດຍ ເງິນບາດລະບໍ່ມີເລີຍ. ບໍ່ ມີ 2,000 ແລ້ວໃຫ້ລູກເບິດພີ່ນ້ອງເອີຍ. 100,000 ມື້ອື່ນກໍຊື້ນ້ຳກິນໝົດແລ້ວ. ຊື້ນ້ຳ. ໂດຍ ໂດຍ ຫັ້ນແຫຼະພີ່ນ້ອງເອີຍເນາະ. ຈັ່ງໃດກໍຂອບບຸນຂອບຄຸນອີກຄັ້ງເດີເນາະ ພໍ່ໆແມ່ໆເອີຍ ທີ່ວ່າໃຫ້ກຳລັງໃຈລູກຊາຍຜູ້ນີ້. ກໍຫວັງວ່າພໍ່ໆແມ່ໆເນາະ ເອື້ອຍອ້າຍ ແມ່ປ້າພໍ່ລຸງ ສູ່ໝ່ອງສູ່ບ່ອນ ຊິດີໃຈນຳບ່າວພາມີພີ່ນ້ອງເອີຍ. ແລະກະຂອບບຸນຂອບຄຸນ ຝາກເບິ່ງຄລິບນີ້ແລ້ວກໍຝາກກົດໄລກົດແຊເດີພີ່ນ້ອງເນາະ. ແລະກະບໍ່ຂ້າມໂຄສະນາພີ່ນ້ອງເອີຍ. ມື້ນີ້ວ່າຊິໄປເຮືອນແມ່ບິ້ງ ກໍຄືຊິບໍ່ທັນແມ່ຕູ້ເອີຍ. ມື້ອື່ນພຸ້ນແຫຼະເນາະ. ໂດຍ ເພາະວ່າມື້ນີ້ຊ່າງເພິ່ນກໍມາໄລ່ຕັດເຫຼັກໄວ້ພີ່ນ້ອງເອີຍ. ແລະກໍຂອບບຸນຂອບຄຸນພໍ່ກັບແມ່ເດີເນາະ ທາງແມ່ບິ້ງກັບພໍ່ເພັດ ທີ່ຢູ່ຕ່າງປະເທດພີ່ນ້ອງເອີຍເນາະ ທີ່ວ່າໄວ້ວາງໃຈລູກຊາຍຜູ້ນີ້ເບິ່ງເຮືອນເບິ່ງຊານໃຫ້ເນາະ. ຊ່ວງນີ້ກໍເຮັດກັນສາດພີ່ນ້ອງເອີຍ. ກໍຂໍໃຫ້ແມ່ຢູ່ດີມີແຮງ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕະຫຼອດປີຕະຫຼອດໄປເດີເນາະ. ຂໍໃຫ້ບຸນຄ້ຳນຳສູ່ ສຸຂະພາບຮ່າງກາຍແຂງແຮງເນາະ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມຄຳມຸ່ງມາດປາດຖະໜາເນາະ. ແລ້ວກໍຂອບບຸນຂອບຄຸນເບິດທຸກທ່ານເນາະ ພີ່ນ້ອງເນາະ. ທາງນັ້ນກໍທາງແມ່ລັດແມ່ເລື່ອງເນາະ ທາງພຸ້ນກໍຂໍໃຫ້ແມ່ຢູ່ດີມີແຮງເດີເນາະ ໂຊກໝານລ່ຳລວຍ. ຂໍໃຫ້ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕະຫຼອດປີຕະຫຼອດໄປເດີແມ່ເອີຍ. ແລະກໍຮັກແພງເບິດທຸກທ່ານເນາະ ທີ່ວ່າເຄີຍຊ່ອຍລູກເຂົ້າມາ ຈາກມື້ນັ້ນຮອດມື້ນີ້ເນາະແມ່ຕູ້ເນາະ. ໂດຍ ລູກກໍບໍ່ມີຫຍັງຊິຕອບແທນ ກໍມີແຕ່ຊິເຮັດແຕ່ສິ່ງດີໆ ບໍ່ໃຫ້ແມ່ໆ FC ເອື້ອຍອ້າຍຜິດຫວັງເນາະ. ໂດຍ ໄປ ສຳລັບຄລິບນີ້ພີ່ນ້ອງເອີຍ ໄປແລ້ວເນາະແມ່ຕູ້ເນາະ. ໂດຍ ສະບາຍດີເດີພີ່ນ້ອງເດີ. ບາຍບາຍແມ່ຕູ້.